ບ້ານເຮົາມັນເກີນຫັ້ນນະ ແບບມັນເກີນຂອບເຂດ. ແຮງເທົ່າອັນນັ້ນແຮງຄັກ ເພິ່ນບ່ອນໃດເພິ່ນໄປນີ້ໃສ່ເລີຍ ພໍແຕ່ຂາດກົກໜຶ່ງສອງກົກຫຍ້າ. ຂອງຕົວເອງເລີຍ. ເອີ ແນວນັ້ນນັ້ນແຫຼະ. ບັດເວລາເຂົາບໍ່ເສຍພາສີຫັ້ນ ງ່າຍໄວ້ ງ່າຍທີ່ສຸດເສຍ. ສົມມຸດວ່າເຂົາວ່າເສຍພາສີເນາະ ງ່າຍທີ່ສຸດບໍ່ຄົນໄທ ຄົນແນວນັ້ນຍັງເຫິງເນາະ. ໂອ້ຍ ຍັງເຫິງ ຍ້ອນບໍ່ແມ່ນ ບ້ານຂ້ອຍນີ້ມັນເປັນ ທີ່ແທ້ຫັ້ນນາຍບ້ານເພິ່ນເບິ່ງວ່າແບບ ລາວເບິ່ງໃນນີ້ແບບອັນນັ້ນ ຊາວບ້ານນີ້ສັບສົນເນາະ ຍາດດິນດອນຕອນຫຍ້າ ເພິ່ນເອີ້ນກົດໝາຍມາ ພວກພາສີທີ່ດິນມາ ແລ້ວກະຈຶ່ງເວົ້າໄດ້ຫັ້ນນະ. ອັນນີ້ນີ້ບໍ່ສົນ ເອົາໃຈຕົວເອງ. ນາຍບ້ານກະແບບເຮັດວຽກຜູ້ດຽວອີກ ບໍ່ໄດ້ວົນກັບລູກບ້ານ. ມັນກໍບໍ່ໄດ້ວົນກັບເຂົາ ມັນກໍເຮັດວຽກບໍ່ໄດ້. ໃຜຊິເຄີຍຂ້ອຍ ໂຕຂ້ອຍຖາງຫັ້ນ ຂ້ອຍຖາງແຕ່ມື້ດຽວ ຂ້ອຍຈ້າງເຂົາຖາງມື້ດຽວ ຖາງມື້ທີສອງ ຜູ້ເປັນຄູສອນນີ້ນະ ຍາດເອົາ ເຂົາຈົນແກງຫົວ ພວກສອນຢູ່ຫັ້ນ ເຂົາສອນນຳກັນ ແບບເຂົາແກງຫົວ ເຂົາວ່າ ອີຫຍັງ ບ້ານດຽວກັນຍັງເຮັດແນວນີ້ ເຂົາວ່າ. ຂ້ອຍຖາງ ປະເຮັດຫຍັງ ແຕ່ວ່າເພິ່ນເອົາແລ້ວນະເຄິ່ງໜຶ່ງ ເຂົາຫ້າມແລ້ວນະ ເຂົາຈອງ ແຕ່ກີ້ມັນເປັນດິນເອື້ອຍ ດິນເອື້ອຍ ເພິ່ນຈອງເດ້ ແຕ່ດົນແລ້ວເພິ່ນຈອງ ແຕ່ວ່າບໍ່ແມ່ນວ່າຈອງຊື່ໆເດ້ ຜູ້ຂ້ອຍປູກໄມ້ໂລງເລງ 40-50 ຕົ້ນ ແຕ່ວ່າມັນເກີດຫັ້ນ 10 ປາຍຕົ້ນ ມັນເກີດ ບັດນີ້ຫຼາຍຄົນເຂົາວ່າອີຫຍັງ ບໍ່ແມ່ນດິນຜູ້ເພິ່ນ ໃນຄອບຄົວເພິ່ນວ່າບໍ່ແມ່ນດິນ ບໍ່ແມ່ນດິນຜູ້ຂ້ອຍຫັ້ນນະ ເຂົາວ່າຄັນດິນຜູ້ຂ້ອຍຄືເຈົ້າ ຄືເຈົ້າບໍ່ຖາງ ບັດນີ້ບໍ່ຖາງຈັ່ງໃດ ເຈົ້າກໍເບິ່ງຕິ ໄມ້ໂລງເລງມັນຊິເກີດບໍ່ສ່ຳນີ້ ບໍ່ແມ່ນມັນຊິເກີດງ່າຍໃດ ໄມ້ໂລງເລງ. ບໍ່ຈັກຊິເວົ້າແຫຼະ ໝູ່ເວົ້າແນວນັ້ນ. ມື້ນີ້ພວກອັນນັ້ນອີຫຍັງ ແບບເຂົາສອນນຳກັນຫັ້ນນະ ແບບຄູສອນນຳກັນ ເຂົາຈົນເວົ້າໃຫ້ເພິ່ນວ່າ ແບບເຂົາເວົ້າ ເຂົາຈົ່ມທາງນອກນີ້ແຫຼະ ເຂົາບໍ່ກ້າເວົ້າ ແບບເຂົາວ່າເປັນຄູສອນຍັງເຮັດແນວນັ້ນ ເຂົາວ່າເສຍກຽດສັກສີແຫຼະ ເປັນຮອງອຳນວຍການອີກ. ໂອ້ ສະແດງວ່າເພິ່ນຫັ້ນຢາກຍາດຊື່ໆ ແຕ່ເພິ່ນບໍ່ເຮັດ. ໂອ້ຍ ເພິ່ນຫັ້ນຖາງແນວນັ້ນແຫຼະ ແບບຖາງຫັ້ນບໍ່ໄດ້ປູກອີຫຍັງ. ເອີ ນັ້ນແຫຼະ ແບບເພິ່ນຍາດເຂົາຫັ້ນນະ. ເອີ ເພິ່ນຖາງ ແຕ່ບໍ່ໄດ້ປູກອີຫຍັງ ເຂົາຫ້າມແລ້ວ ແຕ່ດົນແຫຼະ ເຂົາຫ້າມ ເຂົາວ່າບໍ່ໃຫ້ຖາງເດີ ເຂົາວ່າ ອັນນັ້ນເອື້ອຍເຂົາວ່າຕົວເອງບໍ່ໃຫ້ເພິ່ນເນາະ ແບບມັນມີດິນນາເພິ່ນກໍເອົາຫັ້ນນະ ເຂົາວ່າ ພໍດີເພິ່ນຖາງສວນອີກ ເພິ່ນຖາງສວນກໍຫຼາຍເຕີບເລີຍເພິ່ນຖາງ ເຂົາວ່າ ພໍດີເອື້ອຍເຂົາວ່າ ຈະເອົາຕົວເກົ່າຫັ້ນແຫຼະ ເຈົ້າບໍ່ຕ້ອງຖາງໄປພຸ້ນ ກໍບໍ່ຕ້ອງຖາງ ສ່ຳນັ້ນແຫຼະຕົວເອງໃຫ້ ເພິ່ນກໍຍັງຖາງອີກ ບໍ່ໄດ້ສົນ. ເຂົາວ່າ ຫຼາຍຄົນວ່າຍ້ອນເຮົາບໍ່ໄດ້ເຮັດບໍ່ໄດ້ຖາງຫັ້ນ ເຂົາວ່າ ພວກເຈົ້າກໍເບິ່ງຕິ ຄັນເຮົາຖາງ ເຮົາຊິຖາງຫຼືບໍ່ຖາງ ມັນເປັນດິນຂອງເຮົາຢູ່ແລ້ວ ເຂົາວ່າ. ບັດດຽວນີ້ເຂົາວ່າ ຄັນພວກເຈົ້າເຮັດແນວນີ້ ເທື່ອໜ້າຂ້ອຍເຮັດພວກເຈົ້ານີ້ ພວກເຈົ້າບໍ່ຕ້ອງເວົ້າເດີ ພວກເຈົ້າກໍມີດິນ ແຕ່ວ່າພວກເຈົ້າບໍ່ຍອມຖາງ ບໍ່ຍອມເຮັດ ຫາຍາດຂອງດິນໝູ່. ຄັນພວກຂ້ອຍອີກໄປເຮັດຢູ່ບ່ອນດິນພວກເຈົ້າ ພວກເຈົ້າບໍ່ຕ້ອງເວົ້າ. ເຂົາວ່າປີໜ້ານີ້ຂ້ອຍບໍ່ມີແຫຼະບ່ອນຊິຖາງ ມີແຕ່ຖາງດິນພວກເຈົ້າ ເຂົາວ່າ. ພວກເຈົ້າຢາກຍາດຢາກເອົາແນວນີ້ ເຂົາວ່າ ພວກເຈົ້າມີແຕ່ກໍ ຄັນພວກເຈົ້າເຮັດແນວນີ້ກໍເບິ່ງ ນຳກັນແຫຼະ. ດິນຂ້ອຍບັກຫຼາຍໜຶ່ງເອົາ ສາມສີ່ບ່ອນເອົາ ດິນນາສອງບ່ອນ ດິນສວນອີກ ແຕ່ພວກອັນນັ້ນແຫຼະເອົາ ແບບເຮົາຫັ້ນ ມັນຖືກພີ່ນ້ອງ ບໍ່ແມ່ນແນວອື່ນ ເຮົາຊິເວົ້າກໍບໍ່ເປັນອີກ ເຮົາຊິບໍ່ເວົ້າ ບັດນີ້ດິນເຮົາໝູ່ເອົາ. ບໍ່ ດີກວ່າເຂົາຮູ້ຢູ່ ເຂົາກໍບໍ່ເອົາ. ໂອ້ຍ ຄົນອື່ນເຂົາບໍ່ໄດ້ເອົາດອກ ແບບເຂົາຢາກເຮັດຫັ້ນນາ ເຂົາຢາກເຮັດອັນນັ້ນແຫຼະ. ຂ້ອຍຖຽງກັບພີ່ອ້າຍຂ້ອຍ ເພິ່ນວ່າ ອີຫຍັງດິນເຈົ້າຄືບໍ່ເອົາ ບໍ່ອັນນີ້ ບໍ່ອັນນີ້ ເຂົາວ່າ ຂ້ອຍຊິເອົາອີຫຍັງ ຄັນຂ້ອຍເອົາເມຍ ຂ້ອຍກໍຢູ່ນຳເມຍ ຄັນຂ້ອຍສ້າງຄອບຄົວ ຂ້ອຍກໍຢູ່ນຳຄອບຄົວ ແບບຂ້ອຍຢູ່ນຳເມຍ ເຂົາວ່າ ຂ້ອຍ ເພິ່ນວ່າ ຄັນແຮງຈະຢູ່ນຳເຂົາ ແຮງຄັກແຫຼະ ຈະເບິ່ງອັນນັ້ນອີຫຍັງ ແບບຖິ່ນຕົວເອງຍັງບໍ່ກ້າ ຂະຍ້ອນໄປຢູ່ນຳເຂົາ ຢູ່ນຳເຂົາກໍ ເຮົາມີເງິນເຮົາກໍຊື້ ມັນສະບາຍກວ່າ ເຮົາບໍ່ມີເງິນກໍບໍ່ຊື້ເວີຍ ຫາເງິນຫາຮັບຈ້າງ ຢູ່ນີ້ຈັກແນວໃດ ມີດິນກໍສ່ຳບໍ່ມີດິນ ເຮັດອີຫຍັງກໍບໍ່ເປັນ ສ່ຳບ່ອນເຮືອນປຸກກໍຍັງບໍ່ມີ. ເຮົາຫັ້ນຍ້ອນນຳຢ້ານເຂົາຊື່ໆ. ບໍ່ ຂ້ອຍນີ້ ຄວາມຈິງນີ້ລຳບາກນະ ຢູ່ບ້ານຂ້ອຍ ລຳບາກທີ່ສຸດ. ຂ້ອຍເບິ່ງ ເຮົາເຮັດອີຫຍັງກໍມີແຕ່ວ່າແບບຈັກແນວໃດ ຄັນເຮົາເຫັນ ຄັນເຂົາເຫັນເຮົາເຮັດໜ້ອຍໜຶ່ງນີ້ ໝູ່ເວົ້າແລ້ວແຫຼະ. ບັດທີ່ຄົນອື່ນເຫັນ ຄົນອື່ນເຮັດ ຄົນອື່ນຫາ ຄືບໍ່ເຫັນໝູ່ເວົ້າໝູ່ວ່າ ບໍ່ເຫັນຊິກະ ບັດທີ່ເຮົາໝູ່ເວົ້າອີກ. ຄືຕອນນັ້ນຂ້ອຍ ຄືຕອນນັ້ນຂ້ອຍໄປລ້ອມຮົ້ວ ຊິແມ່ນຫຍັງຂ້ອຍຂຸດຫຼັກຮົ້ວ ຜູ້ເຈົ້າຜູ້ໜຶ່ງອີກມາ ບໍ່ໃຫ້ຂຸດຫຼາຍເດີ ເບິ່ງອັນນັ້ນເສັ້ນທາງເດີ ບ້າ ຕັ້ງຂ້ອຍຢາກຮ້າຍອີ່ຫຼີ. ເຂົາວ່າແບບເຮົາຫັ້ນຄະລຳ ເວລາເຮັດວຽກໃນນັ້ນຫັ້ນນະ. ທີ່ແທ້ເຈົ້າຊິເວົ້າອີຫຍັງ ບໍ່ແມ່ນໝູ່ຊິບໍ່ຮູ້. ເຈົ້າກໍເບິ່ງຕິ ທາງບັກກວ້າງໆ ນະ ຂ້ອຍຖິ້ມດິນເປັນ 10 ກວ່າແມັດພຸ້ນ. ຮະ? ທາງນັ້ນເຂົາໄປ ເຂົາໄປ ແຕ່ວ່າຂ້ອຍຂຸດກໍບໍ່ໄດ້ຫຼາຍດອກ ບໍ່ຮອດແມັດນະ ຂ້ອຍຂຸດ. ບາດນີ້ດິນເບື້ອງຫັ້ນ ເພາະວ່າມັນຜ່າເຄິ່ງກາງຫັ້ນເດ້ ດິນເບື້ອງຫັ້ນຂ້ອຍບໍ່ໄດ້ລ້ອມ ເຂົາວ່າອັນນີ້ຂ້ອຍປະໃຫ້ ຄັນເຂົາຖົມ ຄັນເຂົາຊິຖົມອັນນັ້ນອີຫຍັງ ຄັນເຂົາຊິຖົມທາງ ຂ້ອຍຊິໃຫ້ເບື້ອງຫັ້ນເລີຍ ຂ້ອຍ ເຂົາຖົມໃຫ້ມັນກວ້າງ ເບື້ອງໜຶ່ງ ປະມານ 10 ກວ່າແມັດຫັ້ນແຫຼະ ເບື້ອງຂ້ອຍປະ. ຜູ້ໜຶ່ງອີກມາວ່າ ເຈົ້າເຮັດແນວນີ້ ເຈົ້າ ມັນຊິຂັບເສັ້ນທາງ ວ້າ ຂ້ອຍຢາກຮ້າຍອີ່ຫຼີ. ຄັນບໍ່ຢູ່ທົ່ງນາເຮົາ ປີໜ້າກໍຊິໄປທາງໃດ ເຂົາເຮັດບໍ່ແມ່ນອັນນີ້ນີ້ນາ ເຂົາບໍ່ໄດ້ເຮັດນານີ້ ເຂົາຊິປູກແບບແນວອື່ນຫັ້ນນະ. ບັດເຮົານີ້ຕິ ເຮົາເຮັດນາຈັກເທົ່າໃດປີ ເຮົາກໍຍ່າງໄປຊັ້ນ ປີໄປຊັ້ນ. ບໍ່ ອັນນັ້ນມັນກໍແມ່ນດິນເຂົາ ແຕ່ກໍໄຄແນ່ ໄຄແນ່ແບບເຂົາບໍ່ໄດ້ຍາດດິນເຮົາ. ກໍບໍ່ຍາດ. ອັນນັ້ນມັນເປັນດິນ ແຕ່ວ່າເຂົາບໍ່ຢາກຈົ່ງທາງເອກ ຈັ່ງຊັ້ນນະ. ເລື່ອງເຂົາຈົ່ງທາງ ແນ່ນອນ ເຂົາບໍ່ຈົ່ງທາງແນ່ນອນ ຄັນເຮົາ ເຮົາຊິເຮັດຈັ່ງໃດ ເຮົາຊິໄປທາງໃດຊັ້ນ? ບໍ່ມີດອກ ໝູ່ຊິປູກອັນນີ້ ໝູ່ຊິບໍ່ອັນນີ້ທາງ. ໝູ່ປູກອີຫຍັງ ໝູ່ບໍ່ອັນນີ້ທາງເຂົາ. ເຫັນບໍ່ ເອື້ອຍບອນຫັ້ນ ຈົນວ່າໄປແຖວທົ່ງນາເຮົາຫັ້ນ ທາງນັ້ນແຫຼະເພິ່ນໄປຫັ້ນ ຍ້ອນທາງພວກເພິ່ນຫັ້ນ. ເອົ້າ ຕົວຢ່າງວ່າ ຈະປູກໝາກໂມນີ້ ເຈົ້າກໍຕ້ອງໃຊ້ທາງອີກ. ກໍແມ່ນ ແຕ່ວ່າເຂົາບໍ່ຢາກ. ເຈົ້າຊິເຮັດອີຫຍັງ ເຈົ້າຊິເຮັດຫຍັງ ມີແຕ່ໂຕເຂົາເຮັດອີຫຍັງ ໂຮງງານນັ້ນແມ່ນ ໂຮງງານກໍຍັງມີທາງອີກ. ມີ ແຕ່ວ່າເຂົາບໍ່ຢາກຈົ່ງຊື່ໆ. ບໍ່ມີດອກ ເຂົາກໍຈົ່ງຫັ້ນແຫຼະ ບໍ່ແມ່ນເຂົາຊິຈົ່ງໃຫ້ເຮົາ ເຂົາຈົ່ງໃຫ້ເຂົາເອງຫັ້ນແຫຼະ ແຕ່ວ່າເຮົາໄປນຳ. ເຂົາ ບັດເຮົາກໍຢາກໄປ ແຕ່ວ່າ ຕັ້ງແຕ່ໂຮງງານນັ້ນແຫຼະ ສວນກ້ວຍ ສວນອ້ອຍ ກໍໝູ່ຍັງເຮັດເປັນແຖວເປັນທາງ ມັນມີທາງ ບໍ່ມີທາງໝູ່ຊິແບກບໍ່ ບັກໄກໆແຕ່ພຸ້ນ. ແຕ່ວ່າເຂົາບໍ່ໄດ້ຈົ່ງໃຫ້ເຮົາອີກນະ ເຂົາກໍເຮັດຢູ່. ໂອ້ຍ ເຂົາກໍເຮັດແນວນັ້ນຫັ້ນແຫຼະ. ເຮັດອະ.